ສະບາຍດີພີ່ນ້ອງປ້ອງປາຍ ມາເຈີກັນອີກແລ້ວ. ມື້ນີ້ກະຊິພາມາເບິ່ງບັນຍາກາດການເຮັດແກງໜໍ່ໄມ້ ຕາມພາສາຢູ່ບ້ານສວນ ບ້ານນອກບ້ານນາເຮົານີ້ແຫຼະ. ອັນນີ້ຍາຍເພິ່ນຕຳເຂົ້າເບືອ ຕຳບັກເຜັດອີ່ຫຍັງໃສ່ແກງໜໍ່ໄມ້ຫັ້ນລະ. ຄວາມມັກຄວາມຊອບກະໃສ່ໜ້ອຍໃສ່ຫຼາຍກະແລ້ວແຕ່ຜູ້ມັກເນາະ. ມີປາແດກກະເປັນຕອນເປັນຫຍັງ ເຮົາກະມາຕອງໃສ່ ແຊບໆ ນົວໆ ເໝັນໆ ແດ່ຈັກໜ່ອຍ ປາແດກກະໄດ້. ປຸງລົດຕາມໃຈເລີຍ ມັກເຜັດ ມັກນົວ ມັກເຄັມ ມັກລົດຊາດແນວໃດກະປຸງໄປຕາມໃຈເລີຍ. ແກງໜໍ່ໄມ້ແລ້ວແຕ່ຄົນມັກເນາະ. ໝໍ້ໜໍ່ໄມ້ຂອງເຮົາກະໄດ້. ບັນຍາກາດ ອັນນີ້ກະທີມງານ ບັນດາໝູ່ກອງອີ່ຫຍັງນີ້ແຫຼະ. ມີຜັກມີຫຍັງໃສ່ໄປ ຕາມໃຈມັກ ຕາມໃຈຊອບ. ພາມາເບິ່ງບັນຍາກາດຢູ່ໄຮ່ຢູ່ສວນ ບັນຍາກາດດີ. ກິນເຂົ້າຊຸມກັນກະບໍ່ໄດ້ມີຫຍັງມາກມາຍດອກ ແກງໜໍ່ໄມ້ ປະມານນີ້ ພໍໄດ້ກິນເຂົ້າສວຍ. ເຄື່ອງປຸງເຮົາກະມີເຫັດ ມີຜັກ ມີອີ່ຫຍັງເນາະ ໝາກອຶ ໝາກບວບ ອີ່ຫຍັງກະວ່າໄປ ໃສ່ໄປເລີຍ. ມີອັນ ເພິ່ນໄປເກັບເຫັດປວກຢູ່ທາງຫຼັງບ້ານເພິ່ນ ໄດ້ເຫັດປວກໜ້ອຍໜຶ່ງນີ້ລະ ມາໃສ່ເພາະມັນນົວ. ເຫັດປວກ ເຫັດຫູໜູ ອີ່ຫຍັງກະໃສ່ໄປ ຄົນໂຄເລໂຄເລໃສ່ກັນ ຖ້າສຸກ. ບັນດາໝູ່ກອງມາກິນເຂົ້າຊຸມກັນຄືເກົ່າ ຄືເກົ່າຄືເດີມ. ມາຫາກັນກະຕ້ອງກິນເຂົ້າ ບໍ່ມີຫຍັງກະແກງໜໍ່ໄມ້ເນາະ ສ່ຽວປຶກໄປ ຈັດໄປ. ລໍໃຫ້ມັນຟົດຈັກໜ່ອຍ. ໃກ້ຊິສຸກແລ້ວເນາະ ບາດນີ້ເຮົາກະຊິໃສ່ຜັກຂະແຍງອີ່ຫຍັງ ແລ້ວກະກຽມ ຊິໄດ້ຮັບປະທານກັນເລີຍ. ຊີມລົດຊາດ ຖ້າບໍ່ໃສ່ກະເພິ່ນຈະເມືອເຮັດ ແຊບນົວ ຕາມໃຈມັກ. ແຊບແລ້ວກະໃສ່ຜັກລົງໄປໄດ້ບາດນີ້. ຜັກຂະແຍງຄືຂັ້ນຕອນສຸດທ້າຍ. ມີໝາກເຜັດດິບອີ່ຫຍັງໃສ່ອີກໄດ້. ຄັນໃຜມັກກັດ ມັກຫຍັງກະໃສ່. ຜັກປັງເພິ່ນວ່າບໍ່ໃສ່ວ່າຊັ້ນ. ບາງຄົນເຂົາເຈົ້າບໍ່ມັກ ບໍ່ມັກກະຢ່າ ເຂົາມັກຂົ້ວກິນ. ຊື້ຕັ້ງນ້ຳມັນໜຶ່ງ 5,000 ກີບພຸ້ນນະ ຊິໄປຖິ້ມເນາະ ຜັກປັງ ເອົາມາຂົ້ວກິນ. ສຸກແລ້ວແຫຼະ. ໃສ່ຜັກແລ້ວກະໂອເຄ ໄດ້ແລ້ວບາດນີ້. ຖ່ານຕົວນັ້ນກ້າດີເນາະ. ຕັກໃສ່ຖ້ວຍ ກຽມເສີບບາດນີ້ ປະມານນີ້ເນາະ. ຫອມໆ ໂອ້ຍ ຫອມ ແຊບ. ດົນໆຊິມາຫາກັນໃນແກງໜໍ່ໄມ້ຊຸມກັນ. ກິນຜູ້ດຽວກະບໍ່ແຊບອີກແລ້ວພີ່ນ້ອງ ຕ້ອງກິນຫຼາຍໆຄົນ ຍາດກັນກິນແດ່ຈັກໜ່ອຍ ຄືວ່າແຊບດີວ່າຊັ້ນ. ໜ້າຕາຫອມແຊບ. ໃຈຕຸໆ ໝໍ້ເຂົາໄດ້ໃນຍັງໃສ່ ແກງໜໍ່ໄມ້. ນີ້ກະພ້ອມເສີບແລ້ວເນາະ ໝູ່ກອງອ້າຍເອື້ອຍນ້ອງ ເຊີນເດີ ມາເດີ ມາກິນນຳກັນ ອາຫານທ່ຽງເຮົາ ແຊບຊ້ອຍ ແຊບອີ່ຫຼີ. ມາ ມາ ເຂົ້າມານັ່ງ ມານັ່ງ ມານັ່ງ. ແຊບໂຕໄດ້ມາກິນຊຸມກັນແນວນີ້ແຫຼະ ແຕ່ທີມງານ ເປັນລະບົບລະບຽບ. ສະຖານທີ່ກິນເຂົ້າ ທ່ຽງ ຂ້ອຍຈະຕັກເອງ ຢູ່ບ້ານນາວາ ເຮີ້ຍ ຈະບອກເອົາໄປນະ ເມືອງລະມາມ ແຂວງເຊກອງ ໝູ່ກອງ. ສອງຊັ້ນ ສາມຊັ້ນ. ແຊບແຮງ ສ່ຽວກຸກວ່າ. ໂອ້ຍ ກໍຂອບຄຸນທຸກທ່ານ ທຸກເລີບທຸກໄລທີ່ແວະເຂົ້າມາຮັບຊົມຄລິບເດີ. ໂອ້ຍ ຢູ່ໝໍ້ນີ້ ເພິ່ນເຈົ້າກິນໝົດແມ່ ຢູ່ໝໍ້ຍັງຢູ່. ຢ່າລືມກົດເລີບກົດໄລ ເພື່ອເປັນກຳລັງໃຈໃຫ້ຊ່ອງສົມໃຈ Channel ເດີ. ເຈີກັນໃໝ່ໃນຄລິບໜ້າ. ຂໍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງ, ຊື້ໄດ້ຂາຍໝານ, ເຮັດຫຍັງທຳຫຍັງກໍຂໍໃຫ້ຈະເລີນຈະເລີນເດີ. ເຈີກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ກໍບາຍບາຍ. ແກງໜໍ່ໄມ້ກໍແຊບແຮງ. ບາຍບາຍ ໄປກັນເດີ.